ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ນີ້ກໍມາປາແຕ່ຕະຫຼາດ ແລ້ວກໍເຮັດກິນນະພີ່ນ້ອງເນາະ. ອັນນ່າ ປີ້ງໝູ ເອືອບໝູ ປີ້ງໝູ ແລ້ວກໍຊິເຮັດແຈ່ວພີ່ນ້ອງເນາະ. ເຮັດແຈ່ວໝາກກອກເດີພີ່ນ້ອງເດີ. ແມ່ຈີກໍໄປຫຼົກຜັກຫອມມາແຕ່ສວນ ກໍມານັ່ງຊ້ອມຢູ່ຫັ້ນພີ່ນ້ອງເອີຍ. ນາງເຂັມນີ້ບໍ່ເອົາມາຈີ່ບໍ່? ແຈ່ວໝາກກອກ ໂອນກໍເຮັດນຳອັນນັ້ນແຫຼະ ຫົວໃຈພີ່ນ້ອງເອີຍ ຊອຍ ນີ້ ຊອຍໆ ເປັນຕອນ ແລ້ວກໍຊິລ້າງພີ່ນ້ອງ ລ້າງ ແລ້ວກໍຊິລ້າງອີກສອງສາມນ້ຳພີ່ນ້ອງເອີຍ. ໄຟມັນຢາກແຮງພີ່ນ້ອງ. ນັ້ນລະ ເອົາຂຶ້ນສູງໆ ເລີຍນີ້ ເຮັດກິນນຳແດ່ ເຮັດຂອງຂາຍນຳແດ່ພີ່ນ້ອງ. ໃຫ້ແມ່ເບິ່ງນຳ ບັດນີ້ໂອນກໍຊິໄປເຮັດນຳຂອງຂາຍ. ບ່າວເຕ້ກໍບໍ່ໄດ້ໄປເຮັດວຽກເຮັດຫຍັງ ຂະຫຍາຍກົກໝອກກົກໄມ້ ກົກໝາກມີ້ ກົກໝາກຫຸ່ງ. ກຽມຂອງຂອກຂອງຂາຍ ແລ້ວກໍຊິລ້າງຜັກນີ້ນະພີ່ນ້ອງເອີຍ. ຜັກກັບອັນນີ້ ເວລາລູກຄ້າມາ ເຮົາຊື້ເທື່ອລະໜ້ອຍ ເອົາເວລາເຮົາຊື້ຫຼາຍແລ້ວມັນກໍອັນນັ້ນພີ່ນ້ອງເອີຍ ເປື່ອຍຖິ້ມນະພີ່ນ້ອງເນາະ. ຊື້ຫຼາຍນະ ຊື້ເອົາສ່ຳແຕ່ລະມື້ເຮົາຂາຍເອົາ ເຮົາກໍຊື້ໃໝ່ພີ່ນ້ອງເອີຍ ມັນຈຶ່ງບໍ່ເສຍ. ມັນລະໄປຂຸດເນາະ ມັນລະໄປຂຸດເນາະ. ໄປຂຸດ ໄປຂຸດ ບໍ່ພ້າວພິກລົງ. ເຈົ້າເຫັນຢູ່ມັນໄໝ້ນີ້ ເຈົ້າກໍຕ້ອງເອົາທາງຂ້າງ ເຫັນບໍ່ມັນໄໝ້ ແມ່ບອກເອົາມີດມາຂູດອອກກ່ອນນີ້. ເຮືອນໃຜ? ສາວຕິກຫະ ຫຼືວ່າງໃດ? ບໍ່ ມັນມາພີ່ນ້ອງ ບາດນີ້ໝູເຮົາກໍສຸກແລ້ວເນາະ ຢາກດຳພີ່ນ້ອງ ດຳເນາະພີ່ນ້ອງເນາະ. ສຸກແລ້ວ ບັດນີ້ມາຕຳແຈ່ວໝາກກອກຕໍ່. ໂອ້ ສຽງໄຫ້ນ້ອງຊົ່ວໆ ເນາະ ນີ້ພີ່ນ້ອງ ເບາະ ຈີ່ຜັກຫອມແລ້ວຮຽບຮ້ອຍພີ່ນ້ອງ ແລ້ວກໍຕຳໝາກເຜັດ ເຜັດກັບຜັກຫອມທີ່ເຮົາຈີ່ນະ ຕຳເລີຍພີ່ນ້ອງ. ເອົານ້ຳມັນໄປດູດ ມັນໄປດູດເຕົ້າ. ແຈ່ວໝາກກອກ ຜັກຫອມຢາກຫຼາຍເນາະພີ່ນ້ອງ ແບບນີ້ນະມັນແຊບພີ່ນ້ອງ ຜັກຫອມຫຼາຍກວ່າໝາກເຜັດ ມັນຈຶ່ງຄຸຍພີ່ນ້ອງ. ມີແຕ່ເຂົ້າປຸ້ນຕຳບໍ່ແມ່? ຫຶ? ມີແຕ່ເຂົ້າປຸ້ນນະ ຊື້ມາໄດ້ຕຳບໍ່? ຫຼືວ່າໄວ້ຕຳຕອນເພນບໍ່? ເອີ ຕຳຕອນອັນບ່າຍໆ ເຮັດຫຼາຍອັນຫຼາຍຢ່າງເນາະ. ໝາກກອກພີ່ນ້ອງ ໃສ່ເລີຍ ກາດມັນຊິບໍ່ໄດ້ໃສ່ ນວນມັນຫຼາຍໆ ແໝ ໝາກກອກໜັງເດ້ນີ້. ເບິ່ງພີ່ນ້ອງ ໃສ່ຕອນປາແດກນຳເນາະ ແຈ່ວໝາກກອກພີ່ນ້ອງ. ແຈ່ວປາແດກແລ້ວຮຽບຮ້ອຍ. ໃສ່ຕອນປາແດກນຳ ແຊບ. ປາຕຸກກະຕາມາອີກ ແລ້ວ ແຈ່ວໝາກກອກໜ້ອຍ ໂອ້ ເປັນວ່າ ເຖົ້າຊອຍໝູ. ໄມ້ແມ່ນບໍ່ ຖອມືບາຍ ອັນນີ້ແມ່ ຕົວນີ້ມັນເຂົ້າ ເອົ້າ ຕົວນີ້ເຂົ້ານະ. ກັນ. ໂຕນັ້ນແຫຼະ ໂຕ ເຂົ້າ ຄືເຂົ້າກັບໂຕນັ້ນຢູ່. ບໍ່ຢາກສັດປານໃດ. ໂອ້ ກິນກັບແຈ່ວປາແດກ ເຂົ້າກັນອີ່ຫຼີພີ່ນ້ອງ. ສາທຸ ບໍ່ໂຟກັສເລີຍ. ບໍ່ຊິຈີ່ໜັງ ບໍ່ຈີ່ບໍ່ເນາະ. ຈັ່ງວ່າ ເຮີ້ຍ ເຮີ້ຍ ໄອ້ເຕ້ ໄປເອີ້ນເຕ້ ໄປລູກໄປ ເອີ້ນພໍ່ໄວໆ. ເອີ້ນພໍ່ເດີ ພໍ່ ວ່າຊີ້ເດີ ໄວໆ. ເລີຍໄປແລ້ວເປັນ ເອີ້ນເຕ້ກໍວ່າ ຫັ້ນເດ້ ເຈ້ ວ່າໄດ້ເພິ່ນເອີ້ນ ພໍ່ ວ່າຊີ້. ຖ້າມັນຮ້ອງເຕ້ ມັນກໍເຕ້. ຖ້າມັນຮ້ອງພໍ່ ເພາະມັນເອີ້ນພໍ່ນະ. ເວົ້າຫຍັງກໍເວົ້ານຳ. ແລ້ວລະເຕົ້າຫວ່າງລະຈີ່ແມ່ໜັງນະ ແຈ່ວມະກອກກໍແລ້ວແຫຼະ. ສັບ ກະດູກບໍ່ແມ່? ເອົາເລີຍ ກິນຢ່າງໃດຢ່າງໜຶ່ງກໍພໍລະ ປີ້ງ ເອົາມາກິນມື້ ກິນ. ລ້າງຜັກ ລ້າງຜັກ. ເກັບມາແຕ່ໃສເປື້ອນ. ແລ້ວພີ່ນ້ອງເອີຍ ປີ້ງໝູ ເກັບມາແຕ່ປ່າ. ໂອ້ຍ ໃບບຸນ ມັນ ແລ້ວຮຽບຮ້ອຍ ປີ້ງໝູພີ່ນ້ອງເອີຍ. ມາ ເດັກໆກິນເຂົ້າໄດ້ບັດນີ້ພີ່ນ້ອງເອີຍ. ປີ້ງໝູພີ່ນ້ອງ ແຈ່ວມະກອກພີ່ນ້ອງ. ດຽວໂອນລ້າງຜັກກ່ອນເນາະ ເລືອກຜັກສະຫຼັດກັບຜັກເສີມມາກິນກັບພີ່ນ້ອງເອີຍ. ບໍ່ໄດ້ຊື້ໝາກຕອກໝາກແຕງມາຕຳຫາພີ່ນ້ອງ ໂອນກໍໄດ້. ຜັກເສີມ ຜັກເສີມ ຜັກເສມນີ້ ລ້າງ ກິນກັບປີ້ງກັບຕຳກັບແຈ່ວຈຸ. ຍັງບໍ່ທັນໄດ້ອັນນ່າ ເອີ້ນມາຫຼານເຈົ້າກິນເຂົ້າ. ດຽວອັນກິນເຂົ້າແລ້ວກໍຊິເຮັດນຳເຄື່ອງຂາຍຕໍ່ພີ່ນ້ອງ ເພາະວ່າຫົວຈອກຫົວໃຈໂອນກໍຊອຍແລ້ວຮຽບຮ້ອຍເດ້ນີ້ ຊອຍແລ້ວຮຽບຮ້ອຍພີ່ນ້ອງ. ໃສ່ຕະແກງໃຫ້ມັນສະເດັດນ້ຳນະພີ່ນ້ອງເນາະ. ແລ້ວກໍຊິໝັກ ເຮັດເຄື່ອງໝັກເຄື່ອງເອືອບ ຊອຍຫົວສີໄຄ ໃບມະກູດ ກະທຽມ ປັ່ນ ແລ້ວກໍມາໝັກໃສ່ ໝັກແລ້ວປະມານ 20 ນາທີ ຫຼືວ່າ 15 ນາທີ ເຮົາກໍຈະເອົາມາຈ້າມມາສຽບເນາະພີ່ນ້ອງເນາະ. ຈິງສອມຜັກ ລ້າງຜັກກິນພີ່ນ້ອງ ກິນກັບແຈ່ວ ສະຫຼັດ ຜັກເສີມ ເອົາໄວ້ປູກບໍ່ແມ່? ປູກກໍໄດ້ ໄດ້ແລ້ວມັນແກ່ ແຕ່ຕັດຍາວໂພດ. ໄວ້ປູກ ສຽບ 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 ແລ້ວ ໄປກິນເຂົ້າໄດ໋ ກິນເຂົ້າກິນນ້ຳໄດ້ພີ່ນ້ອງເອີຍ ບາດນີ້. ມາ ມາກິນເຂົ້າ ເດັກໆ. ໂອນກໍຊິມາ ຫຼັງຈາກເຮັດກິນແລ້ວກໍຊິມາໝັກອັນນີ້ເດີພີ່ນ້ອງເດີ ໝັກເຄື່ອງຂາຍເຮົານີ້ແຫຼະພີ່ນ້ອງ. ຫົວໃຈ ຫົວໃຈ ເອົາມາແມ່. ສະບາຍດີປ້າລຸງ. ເຄື່ອງໝັກເຮົາກໍຊິມີໃບມະກູດເດີພີ່ນ້ອງເດີ ແລ້ວກະຫົວສີໄຄ ມັນເຮັດໃຫ້ບໍ່ຄາວ ກະທຽມເນາະພີ່ນ້ອງເນາະ. ເປັນໄປໄດ້ບໍ່ຢາກໃສ່ປານໃດກະທຽມພີ່ນ້ອງ ຖ້າສົມມຸດວ່າເຮົາໄປຈ້າງແລ້ວມັນຈະເປັນສົ້ມ. ຄັນສົມມຸດວ່າເຮົາຂາຍບໍ່ໄດ້ມື້ນີ້ເນາະ ມື້ອື່ນເຮົາເອົາໄປປີ້ງມັນກໍຊິອອກສົ້ມໆ. ຖາມວ່າມັນເສຍບໍ່? ມັນບໍ່ໄດ້ເສຍ ມັນບໍ່ໄດ້ເສຍ ແຕ່ມັນຢາກ ອັນນ່າ ເປັນ ອັນນ່າ ເປັນແໜມເປັນຫຍັງ ຄັນຊິເວົ້າພີ່ນ້ອງ ເພາະເຮົາໃສ່ກະທຽມນະ ມັນກິນໄດ້ ມັນບໍ່ໄດ້ເສຍ. ນີ້ກໍວັນແມ່ພີ່ນ້ອງເອີຍ ວັນແມ່ຍິງເນາະພີ່ນ້ອງເນາະ ວັນແມ່. ອ້ນກໍຂໍໃຫ້ FC ໝົດສູ່ຜູ້ສູ່ຄົນມີສຸຂະພາບຮ່າງກາຍແຂງແຮງເດີ ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍໝົດສູ່ຜູ້ສູ່ຄົນ. ວ່າຊິໃສ່ຫຼາຍແທ້ ກະເອົາເດີພີ່ນ້ອງເດີ ເພາະວ່ານີ້ມັນ 2 ໂລ. ໃສ່ນ້ຳຕານ ໝາກບວບພີ່ນ້ອງ. ກາຍໄປເຮືອນຜູ້ໃດກໍມີແຕ່ສຽງເສບ ສຽງດົນຕີພີ່ນ້ອງເອີຍ ວັນແມ່ຍິງເນາະ. ອ້ນກໍຂາຍເຄື່ອງມື້ນີ້ກໍຢ້ານຂາຍຜູ້ດຽວພີ່ນ້ອງເອີຍ ເພາະວ່າວັນແມ່ຍິງ ອ້ນ ສາວນ້ອຍເພິ່ນກໍຊວນກັນໄປຫຼິ້ນເຮືອນນັ້ນ ສາວລົມພີ່ນ້ອງ ສ່ຽວສາວນ້ອຍ ໝູ່ສາວນ້ອຍເນາະພີ່ນ້ອງເນາະ. ອ້ນບໍ່ໄດ້ໄປນຳຊຸເພິ່ນ ໜຶ່ງມາກໍຊຸເພິ່ນບໍ່ໄດ້ຊວນແດ່ ກໍເລີຍບໍ່ໄດ້ໄປເນາະພີ່ນ້ອງເນາະ. ກໍຊິຂາຍຂອງຄືເກົ່າພີ່ນ້ອງເອີຍ ເວົ້າບໍ່ໄດ້ ວັນແມ່ຍິງບາງທີຊຸເພິ່ນພາກັນກິນກັນຫັ້ນນະ ພາກັນກິນກັນ ແລ້ວກໍບາງທີອັນ ບາງທີອ້ນໄດ້ຂາຍກັບແກ້ມພີ່ນ້ອງເອີຍ ມີລູກຊີ້ນຮອດດອກມື້ນີ້ ແລ້ວກໍຈາມນີ້ແຫຼະພີ່ນ້ອງ ຈາມຫົວໃຈນີ້ແຫຼະ ຂອງຂາຍພີ່ນ້ອງ. ວັນແມ່ຍິງ ອ້ນກໍຂາຍຂອງຄືເກົ່າ ບໍ່ໄດ້ພັກພີ່ນ້ອງເອີຍ. ບອນໄປເອົາຖົງມາໃຫ້ແມ່ໄວ້ ຖົງຫັ້ນນະ ຖົງສົບມືນີ້ ແມ່ຊິອັນ ຖົງນະເດ້ ຖົງໃສ່ອັນນັ້ນນະ ໃສ່ສີນຳພີ່ນ້ອງ. ແມ່ຖົງໃສ່ ເອົາຖົງຢາງຫັ້ນເດ້ສະລູກ. ຖົງຢາງໃດກໍໄດ້ແມ່ນບໍ່? ເອີ ຖົງຢາງເຮົາຂາຍຂອງຫັ້ນກໍໄດ້. ແມ່ອັນນັ້ນມັນໝົດແລ້ວ ແມ່ຍັງບໍ່ໄດ້ຊື້ມາລູກ. ຊິໝັກຊິເອືອບນີ້ແຫຼະພີ່ນ້ອງເອີຍ ເຮັດນຳເຄື່ອງຂາຍ ຂາຍໜ້າຈະໄດ້ຂາຍຜູ້ດຽວ. ມັນນີ້ກໍໄດ້ ແມ່ຖົງຫິ້ວໄດ້ບໍ່? ເອີ ມາ. ໄປ ໄປ ດຽວຊິໂທຫຍອກເພິ່ນຢູ່ ຂາດຂອງແກ້ມສັ່ງໄດ້ເດີ ໂອນຊິວ່າ. ເອົາໄຟເດີ ເອົາໄຟ ນີ້ແຫຼະ ໄຟເດ້ ມັນຕິດນີ້ ມັນຕິດ ເອົາຂຽນ. ໝັກອອກໄປຂາຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍລາເດີພີ່ນ້ອງເດີ. ເຮັດກັບເຂົ້າກັບນ້ຳ ກິນເຂົ້າກິນນ້ຳແລ້ວ ໂອນກໍມາເຮັດອັນນີ້ແຫຼະ ມາໝັກມາເອືອບນີ້ແຫຼະ ຊິຕຽມອອກໄປຂາຍພີ່ນ້ອງເອີຍ. ເອົາ ລາລະພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ.